ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ລົງຊຸກຍູ້ວຽກງານຮາກຖານ ຕິດພັນກັບການສົ່ງເສີມການລົງທຶນ ແລະ ການພັດທະນາສະຖານທີ່ທ່ອງທ່ຽວຢູ່ເມືອງສັງທອງ, ໂດຍມີເປົ້າໝາຍຈະພັດທະນາສາຍນ້ຳສັງໃຫ້ເປັນແຫຼ່ງທ່ອງທ່ຽວແບບຄົບວົງຈອນ. ໃນວັນທີ 14 ພຶດສະພາ 2026, ທ່ານ ສິລິລາດ ທົງສິນທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວຊຸກຍູ້ວຽກງານຮາກຖານ ຕິດພັນກັບການສົ່ງເສີມການລົງທຶນ ແລະ ການພັດທະນາສະຖານທີ່ທ່ອງທ່ຽວຢູ່ເມືອງສັງທອງ ນະຄອນຫຼວງວຽງຈັນ, ໂດຍການຕ້ອນຮັບຂອງທ່ານ ສັງວອນ ພິມມະສອນ ປະທານຄະນະກຳມະການປົກຄອງເມືອງສັງທອງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນການລົງເຄື່ອນໄຫວຄັ້ງນີ້, ທ່ານປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ພ້ອມຄະນະ ໄດ້ລົງຕິດຕາມເບິ່ງສະຖານທີ່ຕົວຈິງຂອງໂຄງການທີ່ຈະພັດທະນາເປັນແຫຼ່ງທ່ອງທ່ຽວແບບຍືນຍົງຕາມສາຍນ້ຳສັງ, ຊຶ່ງເປັນສາຍນ້ຳທຳມະຊາດທີ່ສວຍງາມຂອງເມືອງສັງທອງ, ອ້ອມຮອບດ້ວຍພູຜາປ່າໄມ້ອັນຂຽວສົດງົດງາມ, ອາກາດບໍລິສຸດສົດໃສ. ຖ້າຫາກໄດ້ຮັບການພັດທະນາເປັນສະຖານທີ່ທ່ອງທ່ຽວ, ຈະສາມາດດຶງດູດແຂກຄົນໃຫ້ມາທ່ຽວຊົມເປັນຈຳນວນຫຼາຍ, ທັງຈະຊ່ວຍພັດທະນາເສດຖະກິດຂອງເມືອງໃຫ້ຂະຫຍາຍຕົວ ແລະ ຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນອີກດ້ວຍ. ໂອກາດນີ້, ທາງຄະນະຍັງໄດ້ຮັບຟັງການລາຍງານໂດຍຫຍໍ້ກ່ຽວກັບແຜນການສຶກສາ ແລະ ສຳຫຼວດຄວາມເປັນໄປໄດ້ໃນການລົງທຶນພັດທະນາແຫຼ່ງທ່ອງທ່ຽວດັ່ງກ່າວ, ລວມທັງວິໄສທັດ ແລະ ຈຸດປະສົງເປົ້າໝາຍຂອງໂຄງການ. ເຊິ່ງໂຄງການດັ່ງກ່າວນີ້ມີເປົ້າໝາຍຈະສ້າງເປັນແຫຼ່ງທ່ອງທ່ຽວທາງດ້ານວັດທະນະທຳ, ທຳມະຊາດ, ວິຖີຊີວິດ, ກະສິກຳແບບຄົບວົງຈອນ, ເພື່ອສ້າງທ່າແຮງທາງດ້ານເສດຖະກິດໃຫ້ແກ່ເມືອງສັງທອງມີການພັດທະນາຫຼາຍຂຶ້ນກວ່າເກົ່າ. ໂອກາດນີ້, ທ່ານ ສິລິລາດ ທົງສິນທອງເພັງ ໄດ້ມີຄຳເຫັນຊີ້ນຳຕໍ່ໂຄງການວ່າ, ໂຄງການນີ້ແມ່ນໂຄງການທີ່ມີຄວາມໝາຍສຳຄັນ, ຖ້າຫາກໄດ້ຮັບການຈັດຕັ້ງປະຕິບັດຢ່າງເປັນຮູບປະທຳ, ຈະກາຍເປັນໃບໜ້າໃບຕາອັນໃໝ່ໃຫ້ແກ່ເມືອງສັງທອງ, ກໍຄືນະຄອນຫຼວງວຽງຈັນ. ພ້ອມດຽວກັນນັ້ນ, ທ່ານຍັງໄດ້ເນັ້ນໜັກໃຫ້ອົງການປົກຄອງເມືອງສັງທອງ ແລະ ພາກສ່ວນທີ່ກ່ຽວຂ້ອງ ເອົາໃຈໃສ່ຕິດຕາມກວດກາຢ່າງໃກ້ຊິດ, ເພື່ອໃຫ້ຜູ້ທີ່ຈະມາພັດທະນາຕ້ອງລົງມືເຮັດແທ້ທຳຈິງ. ສິ່ງສຳຄັນທີ່ສຸດ, ໃຫ້ຫຼີກລ່ຽງຜົນປະໂຫຍດຕໍ່ໂຄງການລົງທຶນອື່ນໆໃນເຂດໃກ້ຄຽງ ແລະ ບໍ່ໃຫ້ມີບັນຫາຫາງສຽງຂອງສັງຄົມ. ພ້ອມນີ້, ຕ້ອງໃຫ້ປະຊາຊົນໃນທ້ອງຖິ່ນມີສ່ວນຮ່ວມໃນການພັດທະນາເພື່ອຄວາມຍືນຍົງໃນໄລຍະຍາວ.